ໂທ້ ໂອ້ຍ ບໍ່ແມ່ນທຳມະດາເດ້ກິນ ຈັກເປັນວິນເປັນຫຍັງນະ ຊ່ວງ ເງິນເຕັມຖົງ ຮັກສາຍາກ ນອນບໍ່ຫຼັບ ຄິດຫຼາຍ. ຊ່ວງນີ້ພັດແປກເດ້ ບໍ່ຄືຕອນນັ້ນເດ້ ຕອນເປັນມະຫາຊົນທົ່ວໄປແລ້ວ ໂອ້ ບໍ່ໄດ້ ກິດຈະການກໍຍັງບໍ່ໃຫຍ່ບໍ່ເຕ ຊ່ວງນີ້ເປັນເຈົ້າຂອງບໍລິສັດຕະຫຼາດສຸກສະຫວັນນະ ນອນບໍ່ຫຼັບ ກິນກໍບໍ່ແຊບ ເປັນວິນເປັນເມົາດຽວນີ້ຫາ. ໂອ້ຍ ແຊບໆ ພີ່ນ້ອງ. ແມ່ນທຳມະດາ.